ແຕ່ກີ້ແຕ່ກ່ອນ, ຢູ່ບ້ານນອກແຫ່ງໜຶ່ງທີ່ອ້ອມຮອບດ້ວຍທົ່ງນາຂຽວຂະຈີ, ມີບ່າວທ້າວບຸນ, ຊາຍໜຸ່ມຜູ້ຂະຫຍັນຂັນແຂງ, ແຕ່ມີຖານະທຸກຍາກ. ລາວໄດ້ຮັກມັກກັບນາງຄຳ, ລູກສາວຜູ້ດຽວຂອງນາຍບ້ານຜູ້ທີ່ມີຖານະຮັ່ງມີ. ທັງສອງມັກມາພົບກັນຢູ່ໃຕ້ຕົ້ນຂາມໃຫຍ່ແຄມທົ່ງນາໃນຍາມແລ້ງ. ບຸນໄດ້ໃຫ້ຄຳໝັ້ນສັນຍາວ່າ, ຄຳເອີຍ, ອ້າຍຈະຕັ້ງໃຈເຮັດນາ, ເກັບເງິນໄປຂໍເຈົ້າໃຫ້ໄດ້. ເຖິງອ້າຍຈະທຸກ, ແຕ່ຮັກຂອງອ້າຍນັ້ນຍິ່ງໃຫຍ່ກວ່າສິ່ງໃດ. ເມື່ອພໍ່ຂອງນາງຄຳຮູ້ເລື່ອງ, ເພິ່ນກໍໂກດຮ້າຍຫຼາຍ ແລະ ປະກາດວ່າ, ລູກສາວຂ້ອຍຕ້ອງແຕ່ງງານກັບຄົນທີ່ມີຖານະທຽບເທົ່າກັນເທົ່ານັ້ນ. ພໍ່ຂອງນາງຈຶ່ງວາງແຜນຈະໃຫ້ນາງຄຳແຕ່ງງານກັບທ້າວສົມ, ລູກຊາຍເສດຖີບ້ານໃກ້ເຮືອນຄຽງ ຜູ້ທີ່ມີນິດໄສໂອ້ອວດ. ອຸປະສັກບໍ່ໄດ້ມີພຽງແຕ່ພໍ່ແມ່, ແຕ່ທ້າວສົມຍັງໄດ້ວາງກົນອຸບາຍ ໂດຍການປ່ອຍຂ່າວລືວ່າ ທ້າວບຸນມີເມຍຢູ່ບ້ານອື່ນ ເພື່ອໃຫ້ນາງຄຳເຂົ້າໃຈຜິດ ແລະ ຕັດສິນໃຈແຕ່ງງານກັບຕົນ. ນາງຄຳຕົກຢູ່ໃນຄວາມເສຍໃຈ, ແຕ່ລາວບໍ່ເຊື່ອຂ່າວລືນັ້ນງ່າຍໆ. ຄືນໜຶ່ງ, ນາງໄດ້ລັກອອກໄປຫາທ້າວບຸນ ເພື່ອຖາມຄວາມຈິງ. ໃນຂະນະດຽວກັນ, ທ້າວສົມ ແລະ ພັກພວກໄດ້ແອບຕິດຕາມໄປ ເພື່ອຫວັງຈະທຳຮ້າຍບຸນ. ແຕ່ໃນລະຫວ່າງທາງ, ທ້າວສົມໄດ້ພາດຕົກລົງໄປໃນສ້າງ, ນ້ຳສ້າງຮ້າງທີ່ເລິກຫຼາຍ. ບຸນທີ່ກຳລັງຍ່າງມານັ້ນ ໄດ້ຍິນສຽງຮ້ອງຂໍຄວາມຊ່ວຍເຫຼືອ. ແທນທີ່ຈະປ່ອຍໃຫ້ຄົນທີ່ຄິດຮ້າຍຕໍ່ຕົນເອງຕາຍ, ບຸນກັບຟ້າວໄປຫາເຊືອກມາຊ່ວຍດຶງທ້າວສົມຂຶ້ນມາຢ່າງປອດໄພ. ທ້າວສົມຮູ້ສຶກລະອາຍໃຈຕໍ່ຄວາມດີຂອງບຸນ, ຈຶ່ງໄດ້ສາລະພາບຄວາມຈິງທັງໝົດຕໍ່ໜ້າພໍ່ຂອງນາງຄຳ ວ່າຕົນເອງເປັນຄົນສ້າງເລື່ອງຂີ້ຕົວະຂຶ້ນມາ. ພໍ່ຂອງນາງຄຳ ເມື່ອເຫັນຄວາມຊື່ສັດ ແລະ ຄວາມມີນ້ຳໃຈອັນປະເສີດຂອງບຸນ, ຈຶ່ງຍອມຮັບໃນຕົວເຂົາ ແລະ ເວົ້າວ່າ, ຊັບສົມບັດນັ້ນຫາໄດ້, ແຕ່ຄົນທີ່ມີຈິດໃຈດີງາມຄືເຈົ້ານັ້ນຫາຍາກ. ຫຼັງຈາກເຫດການນັ້ນ, ພໍ່ຂອງນາງຄຳຈຶ່ງອະນຸຍາດໃຫ້ທັງສອງຄົນແຕ່ງງານກັນ ແລະ ຢູ່ຮ່ວມກັນຈົນຊົ່ວນິລັນ.